ຈັກທິດເດ ຈັ່ງໄດ້ມາອັນນີ້? ປະມານທິດໜຶ່ງ ເຮົາຕາກແດດ. ໂອ້ ຕາກແດດທິດໜຶ່ງ. ຕາກແດດທິດໜຶ່ງ. ແລ້ວກໍຈັ່ງມາອັນນີ້ເນາະ. ແລ້ວກໍຍັງປັບມາຫວ່ານ. ຊິປູກຜັກອີ່ຫຍັງໂຕນີ້? ກາດຄິວ. ຫວ່ານໃນຜັກ ເພາະວ່າໂຕນີ້ມັນຊິດອກ ແລ້ວເຮົາກໍຫວ່ານໃໝ່. ໂອ້ ກໍຈະກະວ່າ ກ່ອນອື່ນໝົດເນາະ ສາວນິດກໍຢາກຂໍຂອບໃຈນ້າສາວທີເນາະ ແມ່ນບໍ່? ແມ່ນ. ນ້າສາວທີເນາະ ທີ່ວ່າມາໃຫ້ຄວາມຮູ້ເພີ່ມເຕີມໃຫ້ກັບສາວນິດເນາະ ແລ້ວກະໃຫ້ກັບພີ່ໆ FC ເໝິດສູ່ຄູ່ສູ່ຄົນທີ່ເບິ່ງທີ່ຊົມຄລິບຂອງສາວນິດໃນຕອນນີ້. ກາບສະບາຍດີ ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເດີ ແລ້ວກະມື້ນີ້ເນາະ ສາວນິດຊິພາພີ່ພານ້ອງມາຊົມສວນທາງລາວໃຕ້ເດີທຸກຄົນ ມາຊົມສວນຜັກເນາະ. ທີ່ນີ້ກະບ້ານໂມເນາະ ເມືອງລະມາມ ແຂວງເຊກອງເດີ. ຕອນນີ້ສາວນິດຢູ່ທີ່ໂຮງຮຽນວິຊາຊີບແບບປະສົມແຂວງເຊກອງເດີທຸກຄົນ ຕັ້ງຢູ່ບ້ານໂມເນາະ ເມືອງລະມາມ ແຂວງເຊກອງ. ແຕ່ວ່າຕອນນີ້ສາວນິດຈອດລົດຢູ່ນີ້ແຫຼະເນາະ ຢູ່ທາງລົງມາສວນແຫຼະເນາະຕອນນີ້. ດຽວສາວນິດຊິພາພີ່ພານ້ອງໄປຢ້ຽມຊົມສວນຜັກເນາະ ທາງໂຮງຮຽນວິຊາຊີບບ້ານໂມແບບປະສົມ ເພິ່ນປູກອີ່ຫຍັງແດ່ເນາະ. ດຽວຕາມສາວນິດໄປເລີຍເນາະ. ແບບແລກກໍຄືສາວນິດຈອດລົດຢູ່ນີ້ເລີຍເດີທຸກຄົນ ນີ້ເນາະ. ອັນນີ້ເປັນລົດເຈົ້າຂອງສວນເພິ່ນ. ດຽວຊິພາພີ່ພານ້ອງໄປຢ້ຽມໄປຊົມສວນຂອງເພິ່ນເນາະ ວ່າເພິ່ນປູກຜັກອີ່ຫຍັງແດ່ ແລ້ວກະສາວນິດເຫັນເຈົ້າຂອງສວນເພິ່ນຢູ່ເນາະ ຢູ່ໃນຫັ້ນ. ດຽວສາວນິດຊິລອງໄປສຳພາດພູດຄຸຍກັບເຈົ້າຂອງສວນເພິ່ນເນາະ ວ່າເພິ່ນປູກຜັກຫຍັງແດ່ ແລ້ວກະມີຄວາມເປັນໄປເປັນມາອີ່ຫຍັງແບບໃດເນາະ ຊື່ສຽງຮຽງນາມຂອງເພິ່ນແບບໃດ. ດຽວສາວນິດຊິພາພີ່ພານ້ອງໄປຮູ້ຈັກກັບເຈົ້າຂອງສວນເພິ່ນເລີຍເນາະ. ໄປຕາມສາວນິດໄປເລີຍ. ແວັບແລກເນາະ ນີ້ກໍເປັນເຈົ້າຂອງສວນ ເພິ່ນຍັງເຮັດວຽກຢູ່. ດຽວສາວນິດຊິພາໄປຮູ້ຈັກກັບເຈົ້າຂອງສວນເພິ່ນເນາະ. ນີ້ເນາະ ສວນເພິ່ນ ໂອ້ ເດ້ ເຈົ້າຂອງເພິ່ນກໍຢູ່ທາງນັ້ນທຸກຄົນ ຈັກຍັງເຮັດຫຍັງບຸ. ທີ່ນີ້ເນາະ ພິກັດຢູ່ທີ່ບ້ານໂມເດີທຸກຄົນ. ຕອນນີ້ສາວນິດຢູ່ທີ່ໂຮງຮຽນວິຊາຊີບແບບປະສົມແຂວງເຊກອງເນາະ ຕັ້ງຢູ່ບ້ານໂມ ເມືອງລະມາມ ແຂວງເຊກອງເດີທຸກຄົນ. ອັນນີ້ກໍເປັນເຈົ້າຂອງສວນເພິ່ນເນາະ. ດຽວສາວນິດຊິໄປພູດຄຸຍກັບເຈົ້າຂອງສວນເພິ່ນກ່ອນເນາະ ເພາະວ່າຂີ່ລົດໄກໄປໄກມາແລ້ວເຫັນເນາະ ເຫັນ ໂອ້ ສວນຜັກເພິ່ນງາມຫຼາຍ. ມື້ນີ້ສາວນິດກໍເລີຍມີໂອກາດດີໆ ໄດ້ມາຢ້ຽມມາຢາມເນາະ. ດຽວ ທາງໃດລະທາງໄປ ດຽວຊິໄປສຳພາດພູດຄຸຍກັບເຈົ້າຂອງສວນເພິ່ນເລີຍເນາະ. ໂອ້ ເພິ່ນປູກຜັກອີ່ຫຍັງແດ່ເດນີ້. ສະບາຍດີ ສະບາຍດີ ສະບາຍດີເນາະ ແມ່ເນາະ. ຂໍຖາມແດ່ ອາຍຸຈັກປີເດ? ພໍຊິເອີ້ນຫຍັງໄດ້ນີ້? 45 ປີ. 45 ໂອ້ ຂໍເອີ້ນນ້າສາວຊະເນາະ. ບໍ່ແມ່ນລຸ້ນແມ່ ລຸ້ນນ້າສາວ ຂໍເອີ້ນນ້າສາວເນາະ. ນ້າສາວ ຢູ່ບ້ານຫຍັງອັນນີ້ກັນເນາະ? ອັນນີ້ຢູ່ບ້ານໂມ. ນ້າສາວກໍຢູ່ບ້ານໂມບໍ່? ແມ່ນ. ໂອ້ ຢູ່ບ້ານໂມເນາະ. ປູກຜັກ ປູກຂາຍບໍ່? ປູກ ກະປູກກິນແດ່ ກະກິນ ເຫຼືອກິນກະຂາຍແດ່. ໂອ້ ນະ. ໂດຍຂໍອະນຸຍາດຖາມຊື່ຖາມສຽງກ່ອນເດີ. ນ້າສາວຊື່ຫຍັງເດ? ຊື່ທີ. ນ້າສາວທີເນາະ. ແມ່ນ. ໂອ້ ນ້າສາວຢູ່ກັບບ້ານນີ້ບໍ່? ແມ່ນ. ໂອ້ ຢູ່ກັບບ້ານໂມນີ້ເນາະ. ເຮືອນໄກບໍ່ແຕ່ນີ້? ເຮືອນກໍຂ້າງໆຮ້ານສານຝັນ ກໍບໍ່ໄກດອກ. ໂອ້ ກາຍໂຮງຮຽນສູນວິຊາຊີບ. ກາຍໂຮງຮຽນວິຊາຊີບເນາະ. ເຮັດອາຊີບປູກຜັກຂາຍເລີຍບໍ່ ຫຼືວ່າມີອາຊີບອື່ນນຳ? ກະ ອັນນີ້ຂໍອະນຸຍາດຖາມເດີ. ກໍເປັນອາຊີບເສີມ ເພາະວ່ານ້າສາວກໍເປັນພະນັກງານ. ໂອ້ ພະນັກງານເນາະ. ອາໄສເລີກການ 4 ໂມງກໍໄດ້ລົງມາພີ້. ໂອ້ ຍາມໄປການກໍແມ່ນໄປການ. ໂອ້ ເຮັດອາຊີບຫຍັງເດ? ພະນັກງານຫຍັງ? ເຮັດວຽກຢູ່ໂຄສະນາອົບຮົມແຂວງ. ໂອ້ ໂດຍໆ ອັນນີ້ເປັນອາຊີບເສີມເນາະ. ແມ່ນ. ເລີກການແລ້ວແມ່ນບໍ່ ຈັ່ງມາຂຸດນານຜັກນີ້? ເອີ ເລີກການ ສວຍໂອກາດເວລາວ່າງໆ ຈັ່ງໄດ້ລົງມາ. ອໍ ໂດຍໆ ຫຼັກໆກໍແມ່ນເຮົາເປັນພະນັກງານ ເຮົາກໍຕ້ອງເຮັດວຽກຕົວນັ້ນໃຫ້ບໍ່ໃຫ້ຂາດຫັ້ນນະ. ໂອ້ ໂດຍໆ ວິຊາເສີມເຮົາ. ອັນນີ້ສາວນິດກໍຂໍອະນຸຍາດ ຂໍເວລາເພິ່ນຈັກ 10 ນາທີເນາະ ບໍ່ຂໍຫຼາຍ ຂໍຈັກ 10 ນາທີເດີ ລົບກວນເພິ່ນເນາະ. ອັນດຽວນີ້ຫັ້ນເລີ່ມປູກຂາຍນີ້ ເລີ່ມແຕ່ເດືອນໃດເດ ປູກຜັກຂາຍນີ້? ເລີ່ມແຕ່ໝົດຝົນນີ້ແຫຼະ. ໂອ້ ໝົດຝົນ ເດືອນຕຸລາ ເດືອນ 9 ເດືອນ 10 ເຮົາກໍເລີ່ມແຫຼະ ທັນໝົດ ເດືອນກັນຍາ ເດືອນຕຸລາ. ນ້ຳນີ້ຄືແບບວ່າໃສ່ນ້ຳຫ້ວຍແບບນີ້ເລີຍ? ແມ່ນ ເຮົາໃສ່ນ້ຳຫ້ວຍ ເຮົາໂປ້ມ. ອໍ ໃສ່ໂປ້ມເອົາບໍ່? ໂອ້ ແລ້ວຄືຝຸ່ນອີ່ຫຍັງນີ້ເດນະສາວ ໃສ່ຝຸ່ນແບບໃດ? ໃສ່ຝຸ່ນຄອກບໍ່ ຫຼືວ່າໃສ່ອີ່ຫຍັງແດ່? ຝຸ່ນນີ້ເຮົາຈະໃສ່ເປັນຂີ້ເປັດ ຂີ້ໄກ່ ຂີ້ແກບ ອີ່ຫຍັງຫັ້ນແຫຼະ ແລ້ວກໍມີຂີ້ແບ້ອີ່ຫຍັງກໍໃສ່. ເພາະວ່າເຮົາບໍ່ໃສ່ປຸ໋ຍ. ໂດຍ ເຮົາປູກຜັກສົດ ເຮົາບໍ່ໄດ້ໃສ່ປຸ໋ຍ. ປູກຜັກ ເຫັນບໍ່ ມັນເປັນ ເພຍ ປອດສານພິດເນາະ. ມັນເປັນເພຍເຫຼືອງໆ ເຮົາກໍບໍ່ໄດ້. ໂດຍ ແບບວ່າເຮົາປູກກິນ ເຮົາປູກກິນແລ້ວ ຄັນເຮົາຊິໄປໃສ່ອຶກກະທຶກ ເຮົາກະ ບໍ່ກ້າເນາະ. ບໍ່ກ້າເນາະ. ສ່ຽງກັບການ ສ່ຽງ ບັດຂາຍເຮົາກໍບໍ່ຢາກເຮັດໃຫ້ຄົນກິນ ແບບມີຢູກມີຢາຫຍັງ ເຮົາກໍຊິຕົ້ນເຂົາຄືກັນ. ໂອ້ ເຮົານີ້ປູກແບບສົດ ໆ ງາມເນາະ ຍອມຮັບວ່າງາມອີ່ຫຼີ ຜັກສວນນ້າສາວນີ້ ນ້າສາວທີເນາະ. ເພິ່ນກະເປັນອາຊີບເສີມເນາະນີ້ເນາະ. ແມ່ນ. ອາຍຸ 45 ປີແລ້ວທຸກຄົນ ແຕ່ວ່າຍັງແຂງແຮງ ມາເຮັດຜູ້ດຽວມື້ນີ້. ມາເຮັດຜູ້ດຽວ. ທຸກມື້ເຮັດຜູ້ດຽວເລີຍບໍ່? ເຮັດຜູ້ດຽວ. ໂອ້ ເຮັດຜູ້ດຽວເລີຍເນາະແຕ່ລະມື້. ຫາກເພິ່ນກະຂະຫຍັນເນາະ ດຸຂະໜາດ. ເອົາ ເຮົາກະອາໄສແຕ່ເງິນເດືອນ ກະຄືວ່າແຫຼະ ທຸກຢ່າງນີ້ມັນກະແພງທຸກຢ່າງເນາະ. ແມ່ນ. ເຮົາຕ້ອງ ຫາຢ່າງອື່ນເສີມນຳ. ໂອ້ ລ້ຽງເປັດລ້ຽງໄກ່ນຳບໍ່? ເປັດລ້ຽງໄກ່ພໍໄດ້ກິນ ແລ້ວກະປູກຜັກ ແບບວ່າເຮົາບໍ່ ຜັກເຮົາກໍເປັນຂອງຕົວເອງ. ໂອ້ ປູກຜັກກໍກິນເອງນະ. ໂດຍ ຄືອັນປູກຜັກນີ້ ຕົວຢ່າງວ່າຜັກກາດ ຄືດຽວນີ້ນີ້ໂລເທົ່າໃດລະ ສົ່ງຕະຫຼາດນີ້? ດຽວນີ້ກໍຍັງເປັນລາຄາຢູ່ປະມານໂລ 15,000 ນີ້ແຫຼະສົ່ງ. ໂລ 15,000. ແຕ່ວ່າຄັນດົນໆ ຄັນ ເປັນເງິນໄທກໍປະມານ 20 ກວ່າບາດ 20 ກວ່າບາດ ເກືອບ 30 ບາດເນາະ. ປະມານນັ້ນເດີທຸກຄົນ. ໂອ້ ແລ້ວບັດນີ້ຄື ອັນ ໄປສົ່ງເອງບໍ່ຜັກນີ້ ຫຼືວ່າໄປນັ່ງຂາຍເອງ? ເຮົາຈະບໍ່ມີເວລາໄປນັ່ງຂາຍເອງ ມີແຕ່ໄປຕິດຕໍ່ແມ່ຄ້າເພິ່ນ. ອໍ ໄປຈ່າວເຂົາເນາະ. ໄປຈ່າວແລ້ວ ແລ້ວເຂົາວ່າຊິເອົາເທົ່າໃດເທົ່າໃດ ເຮົາກໍຈັ່ງເກັບເອົາໄປສົ່ງເຂົາ. ໂອ້ ແລ້ວເທື່ອໜຶ່ງນີ້ ເຄີຍຫຼົກນີ້ ເທື່ອໜຶ່ງນີ້ສູງສຸດປະມານຈັກໂລນະສາວ? ຕາມແຕ່ເຂົາສັ່ງ. ອໍ ຕາມແຕ່ຜັກເຮົານີ້ແຫຼະ ເຮົາກໍເບິ່ງຜັກເຮົາວ່າມັນຊິສ່ຳໃດ ເຮົາກໍຈ່າວເຂົາ. ສົມມຸດວ່າມັນໄດ້ 4-5 ໂລ 6 ໂລ ເຮົາກໍວ່າສ່ຳນັ້ນ. ໂອ້ ໂດຍໆ ຕາມເຂົາສັ່ງເນາະ. ແມ່ນ. 4-5 ໂລນີ້ກະຫຼົກຕາມ 4-5 ໂລເນາະ. ແມ່ນ ເຂົາສັ່ງ 4-5 ໂລກະ ແມ່ນ ຂອງເຮົາບໍ່ໄດ້ໄປນັ່ງຂາຍເອງຫັ້ນນະ. ແມ່ນໆ ເຮົາຫຼົກຫຼາຍເກີນເຂົາສັ່ງກະມັນລຳບາກ ເນາະ ວ່າຊິຂາຍຫຍັງ ຢ້ານໝູ່ບໍ່ຕ້ອງການອີກເນາະ. ຢ້ານໝູ່ຕ້ອງການ ມັນຊິຍາກ. ໂອ້ ຄືນ້ຳນີ້ກໍສະດວກສະບາຍເນາະ. ໃສ່ໄດ້ ໃສ່ໄດ້ ໃສ່ໂປ້ມ ໃສ່ໄດ້ ໃສ່ໂປ້ມ ເສຍຄ່າໄຟຊ່ວຍເພິ່ນ ເພິ່ນເອົາໄຟລົງ. ໂອ້ ແລ້ວກໍເສຍຄ່າໄຟ. ຄືທາງນີ້ນີ້ເປັນສວນຂອງໂຮງຮຽນວິຊາຊີບບໍ່ ຫຼືວ່າ ເປັນເຈົ້າຂອງໜຶ່ງຄືກັນ. ອໍ ເປັນຜູ້ ອັນນີ້ ເດ້ ເຈົ້າຂອງມັນຢູ່ທາງອັນນັ້ນແຮງຄັກຫຼາຍ. ແມ່ນບໍ່? ແຕ່ກໍເຂົ້າໄປຫັ້ນນະຄັກຫຼາຍ. ໄປຖ່າຍຄລິບລາວກໍຄືຊິໄດ້ເນາະ. ແມ່ນ ໄດ້ ໄດ້ ໄດ້ເນາະ. ລາວກໍເປັນພະນັກງານ. ໂອ້ ແບບເຂົ້າບຳນານ. ໂອ້ ທາງເຂົ້າມາທາງໄປພຸ້ນ. ໂອ້ຍ ຜັກເພິ່ນງາມແທ້ງາມວ່າ. ຍ່າງໄປທາງນີ້ກໍໄດ້ເນາະ. ແມ່ນ ນີ້ໆ ນາງເຈົ້າເຂົ້າ. ໂອ້ ໂດຍໆ ຍ່າງໄປທາງນັ້ນ. ໂດຍໆ ເພິ່ນຄັກຫຼາຍ ຄັກຫຼາຍ. ນີ້ແຫຼະເນາະ ຄັນຊິລົບກວນຫຼາຍກໍຢ້ານເພິ່ນຄາວຽກ ຢ້ານວ່າລົບກວນເພິ່ນເນາະ. ຂຸດດິນໄວ້ແບບນີ້ນີ້ ຈັກທິດເດ ຈັ່ງໄດ້ມາອັນນີ້? ປະມານທິດໜຶ່ງ ເຮົາຕາກແດດ. ໂອ້ ຕາກແດດທິດໜຶ່ງ. ຕາກແດດທິດໜຶ່ງ. ແລ້ວກໍຈັ່ງມາອັນນີ້ເນາະ. ແລ້ວກໍຈັ່ງປັບມາຫວ່ານ. ຊິປູກຜັກອີ່ຫຍັງໂຕນີ້? ກາດຂິວ. ຫວ່ານໃນຜັກ ເພາະວ່າໂຕນີ້ມັນຊິດອກ ແລ້ວເຮົາກໍຫວ່ານໃໝ່. ໂອ້ ເຮົາຈະກະວ່າເຮົາຫຼົກຂາຍຊຸມນີ້ເບິດແລ້ວເຮົາກໍບົງເລີຍ. ຕໍ່ເນື່ອງເລີຍເນາະ. ຊັ້ນແຫຼະມັນຈັ່ງຊິທັນຕະຫຼາດ ບໍ່ຊັ້ນບໍ່ທັນຕະຫຼາດ. ສະຫຼັດແດ່ເນາະ. ບໍ່ທັນມີບໍ່ໂຕພໍຂາຍອີ່ຫຍັງນະສາວ? ເຮົາບໍ່ທັນໄດ້ຫຼົກຂາຍ. ຄິດວ່າຢາກມາປັນແດ່ຈັກໂລໜຶ່ງ. ມັນບໍ່ທັນດອກ. ບໍ່ທັນດອກ. ພຸ້ນໆ ເພິ່ນ ທາງເພິ່ນພຸ້ນ ທາງເພິ່ນພຸ້ນຄືຊິອັນນັ້ນເນາະ. ເພິ່ນຫຼົກຂາຍແລ້ວນະ. ໂອ້ ຍ່າງໄປທາງນີ້ ຍ່າງ. ໂດຍໆ ຂອບໃຈເດີ. ເຈົ້າ ຂອບໃຈ ຂອບໃຈຫຼາຍໆ. ຂີ່ລົດກາຍໄປກາຍມາເນາະ ເດ້ທາງຂົວນັ້ນທຸກຄົນ. ສາວນິດຂີ່ກາຍໄປກາຍມາເຫັນເນາະ ແລ້ວບັດນີ້ເຫັນສວນຜັກງາມ ແລ້ວກໍບັງເອີນວ່າເຫັນເຈົ້າຂອງເພິ່ນຍັງຂຸດໜານຜັກເນາະ ກໍເລີຍວ່າລົງມາຈອບມາສ່ອງເພິ່ນເບິ່ງວ່າ. ໂດຍໆ ມີແຕ່ສາວນິດ ກ່ອນອື່ນໝົດເນາະ ສາວນິດກໍຢາກຂໍຂອບໃຈນ້າສາວທີເນາະ ແມ່ນບໍ່? ແມ່ນ. ນ້າສາວທີເນາະ ທີ່ວ່າມາໃຫ້ຄວາມຮູ້ເພີ່ມເຕີມໃຫ້ກັບສາວນິດເນາະ ແລ້ວກະໃຫ້ກັບພີ່ໆ FC ເໝິດສູ່ຄູ່ສູ່ຄົນທີ່ເບິ່ງທີ່ຊົມຄລິບຂອງສາວນິດໃນຕອນນີ້ເນາະ. ຈັ່ງໃດສາວນິດກໍຂໍຂອບໃຈນ້າສາວທີຫຼາຍໆເດີ ທີ່ມາໃຫ້ຂໍ້ມູນເນາະ. ຂອບໃຈຫຼາຍໆ. ໂດຍ ມື້ໜ້າຊິມາຢາມໃໝ່ເດີ. ສະດວກສະບາຍຂະໜາດເນາະ. ນ້ຳເພິ່ນກໍແບບວ່າ ນ້ຳຫ້ວຍເນາະທຸກຄົນ. ອັນນີ້ເປັນນ້ຳຫ້ວຍໂທນເດີ ນ້ຳຫ້ວຍໂທນເນາະ. ແລ້ວເພິ່ນຈະໃສ່ໄດໂປມນະທຸກຄົນ ຈຸ່ມລົງໄປໃນຫັ້ນເນາະ. ເດ ສາວນິດຂີ່ລົດກາຍໄປກາຍມາທາງຂວານັ້ນເນາະ ແລ້ວບັງເອີນວ່າແນມມາທາງນີ້ແລ້ວພໍ້ສວນຜັກລາວເນາະ. ສວນຜັກລາວແບບນີ້ເລີຍທຸກຄົນ ງາມເນາະ. ສາວນິດກໍເລີຍມາສຳພາດພູດຄຸຍກັບເຈົ້າຂອງສວນເພິ່ນ ເຫັນເຈົ້າຂອງສວນເພິ່ນຢູ່ເນາະ ກໍເລີຍກ້າລົງມາ. ຖ້າວ່າເຈົ້າຂອງສວນເພິ່ນບໍ່ຢູ່ກໍຄືຊິບໍ່ກ້າ. ນີ້ເນາະ ສວນເພິ່ນກໍດີ. ສາວນິດພາພີ່ພານ້ອງມາຢ້ຽມຢາມຢ້ຽມຊົມສວນຜັກເນາະ ທາງໂຮງຮຽນວິຊາຊີບເຕັກນິກແຂວງເຊກອງ ເພິ່ນຈະຮຽນກ່ຽວກັບປູກຝັງລ້ຽງສັດແດ່ເນາະ. ອັນນີ້ກໍເປັນການປູກຝັງຂອງເພິ່ນ. ຕອນນີ້ເພິ່ນກໍປູກສະຫຼັດເນາະ ຜັກສະຫຼັດນີ້ເດ ຜັກສະຫຼັດ ແລ້ວກໍຜັກກາດເນາະ ຜັກກາດດອກ ບ້ານສາວນິດເອີ້ນຜັກກາດດອກ ແຕ່ວ່າບໍ່ຮູ້ວ່າທາງບ້ານພີ່ໆ ນ້າໆ ເອີ້ນຜັກຫຍັງເນາະ. ໜ້າຈະຜັກກວາງຕຸ້ງບໍ ຫຼືວ່າຜັກກະຈ້ອນບໍ. ທາງຝັ່ງໄທເພິ່ນເອີ້ນຜັກກະຈ້ອນ ຫຼືວ່າຜັກອີ່ຫຍັງເນາະ ສາວນິດບໍ່ແນ່ໃຈຄືກັນ ແຕ່ວ່າບ້ານສາວນິດເອີ້ນຜັກກາດດອກເດີທຸກຄົນ. ອັນນີ້ກໍສະຫຼັດເນາະ ສະຫຼັດບວກກັບຜັກກາດດອກ ນີ້ກຳລັງດອກເລີຍ. ຜັກຂອງເພິ່ນແມ່ນປອດສານພິດ ປອດສານເຄມີທຸກຢ່າງເດີທຸກຄົນ. ເພິ່ນຈະບໍ່ໄດ້ໃສ່ປຸ໋ຍໃສ່ຢາອີ່ຫຍັງເນາະ ເພິ່ນຈະປູກແບບທຳມະຊາດເລີຍ ປອດສານພິດ ປອດສານເຄມີ. ຝຸ່ນຂອງເພິ່ນກໍຄືຝຸ່ນຄອກເນາະ ເພິ່ນໃສ່ຂີ້ແບ້ ບໍ່ມີເຄມີເພິ່ນວ່າ. ເບື້ອງນັ້ນກໍມີສວນເພິ່ນເດີທຸກຄົນ ນີ້ເນາະ ສວນຜັກເພິ່ນ ເຈົ້າຂອງສວນເພິ່ນກໍຍັງກົ້ມໆເງີຍໆຢູ່. ດຽວສາວນິດຊິພາທຸກຄົນເນາະ ໄປເບິ່ງສວນນັ້ນອີກເນາະ ໄປຮູ້ຈັກກັບເຈົ້າຂອງສວນເພິ່ນເບື້ອງນັ້ນອີກເນາະ ເພາະວ່າໄດ້ມາແລ້ວ. ດຽວຊິຂໍໄປເປັນ EP 2 ເດີທຸກຄົນ. ສຳລັບ EP ນີ້ ສາວນິດຊິໄດ້ຂໍໂຕຈົບໄປພຽງເທົ່ານີ້ເນາະ ແລ້ວໄປຕໍ່ ແລ້ວໄປພໍ້ກັນໃໝ່ໃນ EP 2 ຢູ່ສວນນັ້ນເດີທຸກຄົນ. ແລ້ວສຳລັບຄລິບນີ້ ສາວນິດຊິໄດ້ຂໍໂຕຈົບໄປພຽງເທົ່ານີ້ເນາະ. ຫວັງວ່າຄລິບນີ້ຊິມີປະໂຫຍດ ແລະ ມີສາລະຕໍ່ພີ່ໆ FC ໝົດສູ່ຄູ່ສູ່ຄົນ. ແລ້ວພໍ້ກັນໃໝ່ໃນ EP ຕໍ່ໄປເດີ. ຂໍຂອບໃຈ.